ນີ້ ມຶງກໍຍັງບໍ່ເຊື່ອ ແມ່ນຫຍັງມຶງບໍ່ເຊື່ອ ໜັງໜ້າມຶງຊິເອົາໂຕລອດບໍ່ຄຳນີ້ ຮະ? ຈັ່ງຊີ້ມຶງຊິເອົາໂຕມຶງລອດບໍ່? ມຶງຟັງໄວ້ເດີບັກຄຳຜອງ ຊຸມື້ນີ້ກູຢູ່ນຳມຶງ ກູມີຄວາມສຸກບໍ່? ແຕ່ລະມື້ແຕ່ລະວັນມີແຕ່ກູນີ້ຫາໃຫ້ມຶງຊິແຕກ ຫາໃຫ້ມຶງກິນ ຢາກຂີ່ລົດໃຫຍ່ກໍບໍ່ໄດ້ຂີ່ ຢາກກິນຂອງແຊບໆກໍບໍ່ໄດ້ກິນ ມຶງວ່າກູທຸກກູຍາກລຳບາກສ່ຳໃດ ກູຢູ່ນຳມຶງ ມຶງກໍຂໍແຂນຂໍຂາກູກິນຈັ່ງຊີ້ ມຶງຫາໜີໄປໄກໆໂລດ ໜີຈາກເຮືອນຈາກຊານກູໄປໂລດ ໜີມັນຕາຍໂລດ ກູບໍ່ໄດ້ອອນຊອນມຶງ ຊິໄປໃສກໍໄປ. ມຶງຊິມາສະພາບຈັ່ງຊີ້ ກິນແຕ່ເຫຼົ້າແຕ່ລະມື້ຊິຕາຍແລ້ວ. ວ່າປີນີ້ມຶງກຳໝໍ້ໃຫ້ກູໄວ້ເດີລູກ ແຕ່ລະປີແຕ່ກູເຮັດ ອ້າວ ເຄື່ອງນີ້ນີ້ ເຄື່ອງມຶງນີ້ ມຶງມາແຕ່ໂຕແມ່ນບໍ່? ມຶງກໍໄປແຕ່ໂຕກັບເຄື່ອງນີ້ໄປໂລດ. ຈະແມ່ນການຕື່ນມາທັນອີ່ຫຼີ. ໂອ້ຍ ຍາມໄດ້ຟັງຄັນເມຍເວົ້າ ມຶງບໍ່ຕ້ອງມາຮ້ອງມາໄຫ້ນຳກູ ກູບໍ່ແມ່ນແມ່ມຶງ ມຶງໜີໄປໄຫ້ນຳແມ່ມຶງພຸ້ນ ໄປໂລດ. ໂອ້ຍ ຍາມໄດ້ຟັງຄັນເມຍເວົ້າ ກະໄດ້ສ່ວນເບິດຄວາມຫວັງ ພີ່ນ້ອງເອີຍ ນັ້ນບໍ່ຟັງຄວາມມານດາແມ່ແຕ່ ກະຍ້ອນມຶງນີ້ລະຄຸນພໍ່ແມ່ນັ້ນ ມຶງຈັ່ງເປັນຈັ່ງຊີ້ ມຶງຈະຕົກຢູ່ສະພາບຈັ່ງຊີ້ ມຶງເຂົ້າໃຈບໍ່? ມຶງຟ້າວໜີໄປໂລດ ຊິມາຮ້ອງມາໄຫ້. ຖືກເມຍໄລ່ໜີ ກິນແຕ່ເຫຼົ້າຫຼາຍ. ສະແດງວ່າອາຖັນອີ່ຫຼີ. ກິນແຕ່ເຫຼົ້າແດກບໍ່ເຂົ້າ ເຂົາວ່າ ເມຍໄລ່ໜີ. ນີ້ລະນໍເມຍຂອງຊາຍ ບັດນີ້ສູຊິນໍ ບາບມັນບໍ່ໄດ້ຖ້າຊາດໜ້າດອກ ມັນມາຊາດນີ້ລະບາບມັນ. ມຶງຊິມາຮ້ອງມາໄຫ້ຢູ່ນີ້ ກູໃຫ້ເວລາມຶງ 5 ນາທີ ຫຼືວ່າ 10 ນາທີ ຄັນມຶງຊິໜີກໍໜີໂລດ ເສຍເວລາກັບມຶງມາຫຼາຍແລ້ວ ໄປເຮີ້ຍ ໄປ ເຂົ້າໄປຫາພັກຜ່ອນ ຫາອາບນ້ຳ ເອົາຕໍ່ເຮົາ. ລະຜົວຟັງເອີຍ ບາດນີ້ນໍ ເມຍນັ້ນມາຄາບໄດ້ ໂອ້ຍ ຊົ່ວລະຄຳຜອງລົງຈາກປາກ ໂອ້ຍ ຄືໝາຮ້າຍກະບໍ່ ລະແມ່ເອົາເອີຍ ແສນຊິເວົ້າບໍ່ຈັນ ເພິ່ນບໍ່ເຊື່ອ ໂອ້ຍ ມາ ໂອ້ຍ ເດ້ນ້ອງ ພາຍນ້ຳຕາ ຊິລາເມຍ ຊົ່ວລະກຳເວນກັນມາ ລະເມຍເອີຍເມຍ ຊົ່ວລະຜີຜອງຂໍລາໂລດ ໂອ້ຍ ນາງເອີຍນາງ ຊົ່ວລະພີ່ຊາຍ ຂໍລາດອກທາງ ຈຳພໍອ້າຍຊິ ລະຄຳມາເອີຍຄຳ ບຸນບໍ່ມີຊິຢູ່ດວງ ໂອ້ຍ ຄືຂີ້ຕີຕາ ນີ້ບໍ່ນ້ອງ ຖືເປັນບາບຕັ້ງແຕ່ຕົ້ນ ທ້າວສ້າງກໍກັບ ພະເອກເດີ ພະເອກຂອງສີທອງບັນເທີງສິນ ຟ້າໃໝ່ໃຈປະເສີດ. ບາດນີ້ນ້ອງພາຍນ້ຳຕາຊິລາເມຍ ຊິຫາເງິນກັນລາ ລາລາປະເນີ ຜ້າແພທີ່ເຮົາກັນເຄີຍຕຸ້ມ ລາລາປະເນີ ທາງແຜ່ນຜ້າ ຜ້າແພວ່າທີ່ຕຸ້ມ ສັກ ບາບດີເວນໄດ້ອວຍ ພີ່ນ້ອງເອີຍ ບາບດີເວນໄດ້ຕ່າວຄົນນັ້ນມາສູ່ ເອີຍ ຄຳໂພ ນີ້ລະນ້ອງເຄີຍກະທຳກັບມານດາ ບາບເປັນສິ່ງ ລະຍົກມືນາງຄັນເມຍອ້າຍ ກະຊິເອີຍ ໂອ້ຍ ເມຍເອີຍ ເມຍ ຊາດນີ້ບໍ່ຄົງມີຫວັງ ໂອ້ຍ ຊາດນີ້ບໍ່ຄົງມີຫວັງ ທາງຄຳພອງເອີ້ນສັ່ງ ເວລາແລ້ວສຽງ ໂອ້ ໂອ້ຍ ເວລາ ພີ່ນ້ອງເອີຍ ບັດນີ້ເບນນ້ຳຂອງເນາະ ຄຳພອງນັ້ນຄືວ່າ ເຄີຍກະທຳກັບມານດາ ບັດນີ້ເມຍສັ່ງເປັນຊູ້ ຊິປະຖິ້ມບໍ່ຫ່ວງໃຍ ທ່ານຜູ້ຟັງທີ່ເຄົາລົບ ບັດນີ້ໄດ້ມາຟັງເບິ່ງແມ່ບຸນທອງ ຜູ້ຟັງເອີຍ ນີ້ແຫຼະເນາະ ໃນຊີວິດຂອງລາວ ໄດ້ແຕ່ຂໍທານກິນ ຊິໝູ່ຊາວບ້ານ ສຽງແຈ້ງຢູ່ບໍ່? ຂ້ອຍໄລຟ໌ສົດ ຂຽນຕອບຂ້ອຍແດ່ເດີ ສຽງແຈ້ງຢູ່ບໍ່? ຕອນນີ້ເນາະ ຊີວິດອະນາຖາ ທັງແມ່ບຸນທອງນັ້ນ ແມ່ປ້າອົດໄວ້ກະນາຍ ເພິ່ນຂະນ້ອຍກັບແມ່ບຸນທອງສອບເຜີຍວາຈາຂຶ້ນມາ. ລະເມື່ອຍທັງກາຍ ເມື່ອຍທັງຮ່າງ ທັງແຂນຂາກະລາລອຍ ພີ່ນ້ອງເອີຍ. ໂອ້ຍເດ້ນ້ອງ ລູກຫຼາຍໜີນ້ອງຈາກບ້ານຫຼາຍພັນໄດ້ດອກພາມາ. ລະແມ່ບຸນທອງນີ້ນາ ຈັກຊິເພິ່ງອ້ອຍຄົນໃດ ພີ່ນ້ອງເອີຍ. ໂອ້ຍເດ້ນ້ອງ ເດີນຂໍກິນໄປວັນວານ ຊິເພິ່ງໃຜບໍ່ມີທີ່ໃດ. ລະຖ້າຢາກອາຍ ໂອ້ຍ ຊາວບ້ານຊາວເມືອງ ຄົນແລເບິ່ງ. ຂໍທານແລ້ວ ຂໍທານໃຫ້ແມ່ ຂໍທານ ເບິ່ງ ຊິເອົາເງິນໃຫ້ຂໍທານໃນນີ້. ໂອ້ຍເດ້ນ້ອງ ໄປອາໄສໃຜເພິ່ງ ລູກຄົນໂຕກະບໍ່ໄດ້ ຂໍຕິກາວ່າເລີຍ. ຂໍທານ ໃຫ້ເງິນ ໃຫ້ເງິນ. ລະແມ່ບຸນທອງຜູ້ນີ້ ລະແມ່ບຸນທອງນີ້ນາ ມາຂໍເພິ່ງນ້ອງໃບບຸນພີ່ນ້ອງເອີຍ. ນີ້ແຫຼະແມ່ເອີຍ ຂ້ອຍຍັງວ່າຢ່າໄປຫາມັນ ຢ່າໄປຫາມັນ ບັກພອງນະແມ່. ໂອ້ຍເດ້ນ້ອງ ມາຂໍກິນ ຮືອນນີ້ເນາະ. ທ່ານຜູ້ຊົມເດ ບໍ່ໄຫ້ບໍ່? ມາເດີ ມາເດີ. ໂອ້ຍ ໄດ້ນ້ອງ ທານຄວາມເຈັບເຈົ້າຢ່າໄດ້ ໂອ້ຍ ຄວາມໄຂ້ເຈົ້າຢ່າມີ. ຕາແມ່ຍັງເອີຍ ຄັນມີຫຼານໃຫ້ບອກໄດ້ ເລືອກລູກໃຫຍ່ເປັນຄົນດີເດີແມ່ເດີ. ໂອ້ຍເດ້ນ້ອງ ໃຫ້ແມ່ມີ ໂອ້ຍ ຄວາມສຸກ ຢ່າທຸກທໍລະ ໂອ້ຍ ຄືເຮົາ. ລະແມ່ຍາມເອີຍ ໃຫ້ຫາຍເຈັບນ້ອງຫາຍໄຂ້ ໂອ້ຍ ໄປໃຫ້ໄກຫ່າງເດີແມ່ເດີ. ຂອບໃຈຫຼາຍໆເດີ. ໂອ້ຍເດ້ນ້ອງ ຢ່າໄດ້ທຸກທໍຍາກຮ້ອນ ຄືນ້ອຍຜູ້ໂອເລີ. ຊິແມ່ນບໍ່ຈັກ. ລະແມ່ນາງເອີຍ ໃຫ້ເງິນຄຳນ້ອຍໄຫຼເຂົ້າ ແຕ່ມາກັບເອົາໃຫ້ລົ້ນອັງເດີແມ່ເດີ. ໂອ້ຍເດ້ນ້ອງ ໂອ້ຍເດ້ນ້ອງ ຢ່າໄດ້ທຸກນ້ອຍຍັງໄຫ້ ສຽງແຄນເບິດພໍ ແຄນຢູ່ທາງໜ້າເລີຍ. ພໍໄປໃສລະ? ໂອ້ຍ ຄືແກ້ວຜູ້ດຽວບໍ່ໄດ້. ແມ່ບໍ່ໄດ້ສູງສຽງດັງກໍເປັນ. ລະຂອບຄຸນຜູ້ເຈົ້າຜູ້ ສະບາຍດີອາຈານ ສະບາຍດີ. ຂໍໃຫ້ບຸນຄຳສົນ ສອບທີ່ຫົວປີອາຈານເອີຍ ເພາະວ່າມີງານເຂົ້າມາອາຈານ. ເຂົ້າເຕັມກະເປົາໃຫ້ລົ້ນອັ່ງ. ໂອ້ຍ ກວ່າຊິໄດ້ຕີກັນກັບພະເອກກັບມື້ນີ້. ເອີຍ ໄປໃສບັດນີ້? ຂໍໃຫ້ສົມຫວັງ ອັນຄວາມເຈັບເຈົ້າຢ່າໄດ້ ຄວາມໄຂ້ເຈົ້າຢ່າມີ. ໂອ້ຍ ຊິໄດ້ຕີກັນກັບມື້ນີ້ນະເອີຍ. ໂອ້ຍ ຈັກເປັນຈັ່ງໃດດອກ. ຂ້ອຍວ່າເບິ່ງເຈົ້າຄືຊິຊົງຫິວນ້ຳຢູ່ດອກ ຂ້ອຍວ່າ. ເອົາຈັ່ງຊີ້ຊະ ຂ້ອຍວ່າ. ຢ່າສະມາເມື່ອຍແທ້. ແມ່ ເຈົ້ານອນຖ້າຂ້ອຍຢູ່ ປ້ອມພຸ້ນໄມ້ໃຫຍ່ຢູ່ແມ່ເດີ. ຂ້ອຍຊິໄປຕັກນ້ຳໃຫ້ເຈົ້າກິນກ່ອນ. ຈັ່ງຊັ້ນເຈົ້າກໍຟ້າວໄປ ແລ້ວກໍຟ້າວມາເດີ. ໂອ້ຍ ແມ່ເອີຍ ມາ ມາ ຂ້ອຍຊິຖືໄປຕົວນີ້. ມາ ເຈົ້າມານຳທາງເພິ່ນຊິເຫັນ. ພາຊິເປັນຂອງເຮົາ ຊິເຮັດຈັ່ງໃດລະພີ່ນ້ອງ? ວ່າເປັນຈັ່ງໃດດອກ ຮູ້ສຶກວ່າເມື່ອຍ ຊິນອນຢູ່ຮົ່ມໄມ້ນີ້ກ່ອນ. ໄປ ໄປ ບຸນຮອດເອີຍ. ອໍ ມັນຊິຄ່ຳຊິມືດ ມັນຊິບໍ່ທັນໄດ້ຮອດບ້ານຮອດເຮືອນເຮົາໄດ໋ນີ້. ໄປ ໄປລູກໄປ. ດຽວລູກຄິດວ່າລູກຊິເຂົ້າໄປໃນຕະຫຼາດໄປຊື້ເຄື່ອງຊື້ຂອງເດ້ພໍ່. ແມ່ນ ເຮົາໄປຫາຊື້ເຄື່ອງບຸນກ່ອນຕົວະ ຈັ່ງມາຮອດບ້ານ. ແມ່ນແລ້ວພໍ່. ວ່າກໍໄດ້ລູກ. ກໍຊັ້ນເຮົາກໍໄປເນາະພໍ່. ໄປ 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 ໄປ. ໄປຫາເບິ່ງກອງບຸນໃຫ້ມັນຄົບໃຫ້ມັນຖ້ວນ. ແມ່ນແລ້ວພໍ່. ໄປ. ພໍ່ ເປັນຫຍັງລະ? ໃຜມາຮອດແລ້ວນີ້ພໍ່? ໂອ້ຍ ໄປສ່ອງເບິ່ງຄັກໆ ເບິ່ງຕິລະ ຄົນເມົາເຫຼົ້າ ຫຼືວ່າຄົນມາຈັ່ງໃດ ອັນນີ້ມານອນຢູ່ນີ້. ໂອ້ຍ ພີ່ນ້ອງ ມັນໜ້າຄຸ້ນໆແທ້ພີ່ນ້ອງ. ໂອ້ຍ ເປັນຜູ້ຍິງຊ້ຳຕົວະ. ຊ້ອມແຕ່ວານນີ້ພຸ້ນເດ້ອາຈານ. ພຸດທອນ ເຂົາໄປປຸກເບິ່ງ ເບິ່ງ ນອນຫຼັບບໍ່ ຫຼືວ່ານອນຈັ່ງໃດນີ້? ເປັນຫຍັງ? ຊ້ຳຊິເຂົ້າເລື່ອງກັນ ກະເທດກັນເລື້ອຍໆ. ຊິຊ້ອມສາມເລື່ອງປີນີ້. ມີງານເຂົ້າມາແລ້ວເດ້ອາຈານ ມີງານເຂົ້າມາແລ້ວ. ອອກພັນສານີ້ກະກະກຽມ. ແມ່ນຜູ້ໃດນອນຢູ່ຫັ້ນເດີ? ຄົນເຖົ້າຕົວນີ້ແມ່ນລູກເຕົ້າມັນໄປຈັ່ງໃດມາຈັ່ງໃດເບິດ ພໍ່ເອີຍ. ພໍ່ຈະເອົາໄປເບິ່ງເບິ່ງ ວ່າມັນເປັນຫຼອດເປັນລົມບໍ່ຢູ່ຫັ້ນ. ເປັນໃຫຍ່ ເປັນຈັ່ງໃດມາຈັ່ງໃດ ຄືມານອນຢູ່ກອງໄມ້ນີ້? ລູກເຕົ້າລາວກໍໄປໃສເບິດ? ລູກເຕົ້າ ໂດຍ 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 ນັກສະແດງມີຜູ້ໃໝ່ແດ່ ຜູ້ເກົ່າແດ່. ປີນີ້ຟ້າໃໝ່ໃຈປະເສີດ ອາຈານມາຢູ່ນຳເປັນພະເອກ. ເພິ່ນກະຢູ່ມາກະມາຫຼາຍປີແລ້ວ ໃຫ້ເພິ່ນເປັນພະເອກ. ອໍລະດີ ບົວຄຳ ເປັນນາງເອກປີນີ້. ລູກເຕົ້າໄປໃສເບິດ? ໂອ້ ຄືມານອນຢູ່ນີ້. ໂອ້ ແມ່ໃຫຍ່ ແມ່ໃຫຍ່ເອີຍ ພະເອກຟ້າໃໝ່ໃຈປະເສີດ ອາຈານ ນາງເອກ ອໍລະດີ ບົວຄຳ. ແມ່ໃຫຍ່ ແມ່ໃຫຍ່ ປີນີ້ນັກສະແດງປະສົບປະການ ມີແຕ່ຜູ້ແຂງໆ ແຫຼະອາຈານເອີຍ. ຊ້ອມກັນຄາວດຽວກໍພາກັນເຂົ້າເລື່ອງໄດ້. ບັກຫານມາແລ້ວສະໝັງ. ແມ່. ມາບັດນີ້ໃຫ້ຟັງອີກກ່ອນນະພີ່ນ້ອງເອີຍ. ອັນນີ້ນ້ອງຊົວລາພອນກັບບ້ານທາງສະດຸບ້ານ ບັງມາຫາແມ່ເຈົ້າ. ພະເອກຟ້າໃໝ່ໃຈປະເສີດ. ໄປພໍ່ໄປ ໄປ ໄປລູກ ໄປ. ຈັກໜ້ອຍກໍຮອດດອກ ຂ້າມດອນນີ້ກໍຮອດບ້ານ. ໄປ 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 ຢ້ານມັນຄ່ຳມັນມືດ. ເອົ້າ ຂອບໃຈເດີເອື້ອຍ. ຜູ້ເຖົ້າທັງຫຼາຍມານອນຢູ່ແມ່ເອີຍ. ໂອ້ຍ ຜູ້ເຖົ້າ ມີບຸນມີງານອີ່ຫຍັງກະຈ້າງໄປແດ່ເດີເອື້ອຍ. ສົມ ກະຍ່າງເຂົ້າໄປເບິ່ງຕິລະ ຜູ້ທອນລູກ ຜູ້ໃດລະມານອນຢູ່ນີ້. ໂອ້ຍ ເບິ່ງຄັກໆ ໄປດູ ເບິ່ງຄັກໆ. ບັດຊຸມື້ນີ້ວິຊາຊີບມັນຫຼາຍໃດ໋ ພໍ່ວ່າ ພໍ່ຄືຜູ້ໃຫຍ່ພຸ້ນເນາະ. ອ່ະ ພໍ່ຊິຢືນຢູ່ນີ້ລະ. ໂດຍ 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 ສູ້ຫັ້ນເດ້ອາຈານ. ໄປເບິ່ງ ເບິ່ງດູລະ ລະວັງນີ້ໄດ້ລະ. ເອົາຄົນໃໝ່ເຂົ້າມາຫຼາຍຫັ້ນ ແຕ່ວ່າມີແຕ່ພວກປະສົບປະການເກັ່ງເບິດທຸກຄົນ. ຄ່າໂຕກໍ ໂອ້ຍ ມີແຕ່ຜູ້ລະດັບລ້ານ ອາຈານເອີຍ. ຊິແນມເບິ່ງຢູ່ດອກ. ປີນີ້ໂຕເສີມບໍ່ຄ່ອຍມີ ໂຕເສີມມີແຕ່ຜູ້ດຽວ ກຸມານນ້ອຍ. ລູກເຕົ້າລາວກໍໄປໃສ ກາຍນັ້ນມີແຕ່ໂຕຫຼັກໆເບິດ ອາຈານເອີຍ. ຜູ້ໃດແມ່ນອນຢູ່ຮົ່ມໄມ້ຮົ່ມຕອກຈັ່ງຊີ້ ແມ່ໃຫຍ່. ຂອບໃຈເດີອາຈານ ຂອບໃຈເດີ. ແມ່ໃຫຍ່ໄດ້ຍິນໄປ? ມາແຕ່ຕັກນ້ຳແລ້ວບໍ່ພໍເນາະ. ແມ່ໃຫຍ່ ເຈົ້າມາ ຄັນໄດ້ມາບ້ານໜອງບົວ ແວະມາຫຼິ້ນນຳແດ່ເດີອາຈານ ແວະມາຢ້ຽມຢາມຖາມຂ່າວແດ່ ສຳນັກງານເຮົານີ້ລະ. ແມ່ບໍ່ ຜູ້ທອນອີ່ຫຼີຕົວນີ້ແມ່ ແມ່ ແມ່ໄປ ຜູ້ທອນ ຜູ້ທອນອີ່ຫຼີຊັ້ນຕິລູກ. ໄອ້ ໄອ້ພອງນີ້ແມ່ ພອງ. ຮະ ຜູ້ທອນ ເປັນຈັ່ງໃດລະ? ໄອ້ຜູ້ນີ້ນະຄືແມ່ຂອງຜູ້ທອນແມ່. ຮະ? ແມ່ ຜູ້ທອນລູກ ຜູ້ທອນກັບມາຫາແມ່ແລ້ວຕິລູກ. ແມ່ ໃຫ້ຜູ້ຖາມແມ່ໄປແມ່ ເປັນຫຍັງໄອ້ປອກຍັງກິນໃຫ້ແມ່ມານອນກອດ. ອັນເດ ພະເອກເສື້ອເຫຼືອງນີ້ອາຈານ ພະເອກເສື້ອເຫຼືອງນີ້ເດ ພະເອກໄອ້ນີ້. ຜູ້ທອນເອີຍ ຜູ້ທອນ ໃສ ເຈົ້າເຄີຍບອກໃຫ້ພໍ່ວ່າແມ່ເຈົ້າຢູ່ກັບອ້າຍເຈົ້າ ແມ່ເຈົ້າຄືຊິມາຢູ່ໃນສະພາບຈັ່ງຊີ້ເອີຍ? ອັນດັບແມ່ ອ້າຍພອງກໍໄປໃສ ເກີດຫຍັງເກີດຂຶ້ນ ແຄ່ເວົ້າສູ່ຜູ້ຟັງແດ່. ເດີ ບັດນີ້ຟັງກ່ອນພີ່ນ້ອງເອີຍ ລະພູທອນເດີນເຂົ້າມາໃກ້ເຮືອນຊາວບ້ານເຄີຍຢູ່. ສະບາຍດີອາຈານຊານ ສະບາຍດີ ຊ້ອມແຕ່ຫົວປີໄວ້ອາຈານເອີຍ. ບ້ານເຄີຍຢູ່ຫວັງມາຫານໍແມ່ເຈົ້າ ໂອ້ຍ ຄົງສາລະພໍ ໄປພໍ່ໄປ ໄປ ໄປພູທອນ ດຽວບໍ່ຮອດດອກພໍ່ ມັນຊິຄ່ຳຊິມືດ ຊິບໍ່ທັນຕະຫຼາດເດ້. ຂ້າມດອນນີ້ກໍຮອດດອກພໍ່. ເອີ ໄປ ໄປລູກໄປ. ເອົາມາປັ່ນຈັ່ງຊີ້ ເອົາມາປັ່ນຈັ່ງຊີ້ ພໍ່ ມາກິນນ້ຳຮ້ອນກ່ອນ ເອົາເຄື່ອງມາປັ່ນເດີ. ຂໍໂທດເດີ ເຂົ້າໄປເບິ່ງ ເບິ່ງດູລູກ ແຕ່ວ່າລະມັດລະວັງແດ່ເດ້ ຄົນເຮົາຊຸມື້ນີ້ມັນບໍ່ແມ່ນເດ້ ໄວ້ໃຈກັນບໍ່ໄດ້ ພໍ່ຊິຢືນເບິ່ງຢູ່ນີ້ລະ. ວ່າແຕ່ລູກຊິເຂົ້າໄປປຸກພໍ່ ພໍ່ຊິຢືນເບິ່ງຢູ່ນີ້ລະ. ພີ່ນ້ອງ ເປັນຕາດູໂຕນສົງສານແທ້ພີ່ນ້ອງ. ແມ່ນລູກເຕົ້າລາວກໍເພິ່ນໄປໃສເນາະ ຄືມາປະໃຫ້ແມ່ນອນຈັ່ງຊີ້. ແມ່ ແມ່ໃຫຍ່ ແມ່ໃຫຍ່ ຕື່ນ ຕື່ນ ແມ່ໃຫຍ່. ໂອ້ຍ ໂອ້ຍ ບັກຫາມັນມາແຕ່ຕັກນ້ຳແລ້ວພໍ່ນີ້. ໂອ້ຍ ເປັນຕາດູໂຕນແທ້ອີ່ແມ່ ລູກເຕົ້າລາວກໍໄປໃສ ຄືວ່າມາປະໃຫ້ນອນຢູ່ຈັ່ງຊີ້ ນີ້ແມ່ໃຫຍ່. ແມ່ ແມ່ ແມ່ນພູທອນອີ່ຫຼີຊັ້ນຕິລູກຫຼານນີ້ ແມ່ ພູທອນອີ່ຫຼີ ພູທອນເອງແຫຼະແມ່. ແມ່ເປັນຈັ່ງໃດມາຈັ່ງໃດ ຄືມາຢູ່ຈັ່ງຊີ້ແມ່? ພູທອນກັບມາຫາແມ່ແລ້ວຕິລູກຫຼານ. ແມ່ນແລ້ວແມ່ ແມ່ ໃສວ່າແມ່ໄປຢູ່ນຳອ້າຍຄຳຜົມ ແມ່ເປັນຫຍັງຄືມາຕົກລະກຳລຳບາກຈັ່ງຊີ້ແມ່? ແມ່ ອ້າຍຄຳຜອງເອົາໄປໃສແມ່? ພໍ່ ຈັ່ງໃດພູທອນ? ພໍ່ ນີ້ຂອງແມ່ ນີ້ເປັນແມ່ຂອງພູທອນເອງພໍ່. ຮະ? ແມ່ຂອງພູທອນ? ແມ່ນແລ້ວພໍ່. ໃສພູທອນເຄີຍບອກພໍ່ວ່າແມ່ຂອງເຈົ້າຢູ່ນຳອ້າຍຂອງເຈົ້ານີ້ ແມ່ເຈົ້າຄືຢູ່ໃນສະພາບແບບນີ້? ຮະ? ໂອ້ ແມ່ນແລ້ວແມ່ ແມ່ເປັນຫຍັງຄືມາຢູ່ໃນສະພາບແບບນີ້ແມ່? ອ້າຍຄຳຜອງລາວໄປໃສແມ່? ໜ້າເວົ້າແຕ່ແນມນ້ອງເຫັນເດີ. ໂອ້ ພີ່ນ້ອງເອີຍ ຈັ່ງໃດໄດ້ບາດມາຮ້ອງມາໄຫ້ໃສ່ກັນ ຜູ້ຂ້ານີ້ມັນກະໃຈຂ້ອຍໃຈແຍງ. ຕາແມ່ນີ້ແນມນ້ອງເຫັນ ລູກຊາຍກໍມາເວົ້າຕໍ່ລູກເອີຍ. ແມ່ເວົ້າສູ່ລູກຟັງແດ່ແມ່. ໂອ້ຍເດ້ນ້ອງ ແມ່ນີ້ແລທຸກຍາກ ບໍ່ມີມື້ຊິສຸກເສີນ. ແມ່ ໃສວ່າອ້າຍຄຳຜອງວ່າຊິເອົາແມ່ໄປຢູ່ສະໜຸກທຸກສະຫວ່າງ ເປັນຫຍັງແມ່ຄືເວົ້າຈັ່ງຊີ້ແມ່? ແລະຜູ້ເອີຍຜູ້ອາໄສທາງພີ່ເຈົ້າ ກະບໍ່ລຳມາໂອ້ຍແມ່ດຽວລູກຫຼາເອີຍ. ໂອ້ຍ ຊິມາອຸກໃຈນຳເຂົາເຈົ້າແທ້ເດ້. ມັນເປັນຄວາມຈິງຊັ້ນຕິແມ່? ເປັນຫຍັງອ້າຍຄຳຜອງຄືເຮັດຈັ່ງຊີ້ແມ່? ໂອ້ຍເດ້ນ້ອງ ພໍໄດ້ນີ້ລອງ ແມ່ນີ້ເຮັດຄັນຫົວ. ອ້າຍຄຳຜອງໄດ້ໜີລົງເຮືອນນັ້ນຕິແມ່? ລະແພງເອີຍແພງ ລະບໍ່ມີໃຜຊິມາຊວນ ທາມາດາຕີໄປຫາລູກເອີຍ. ແມ່ ແມ່ຍັງ ກືອບປາກແຕກ. ເປັນຕະຫຼົກເລີຍ. ໂອ້ ສຽງແຄນເບິດ ກໍເລີຍລຳບໍ່ໄດ້ ເປີດແຄນ ຈ້າງມາໂດຍສະເພາະແດ່ ຜູ້ປັບນີ້ກໍໄດ້. ລະແພງເອີຍແພງ ຍາມແລງຍາມຄ່ຳ ເຮົາໃສ່ຍາດພີ່ນ້ອງໄປຂໍເຂົ້າວ່າເຄີຍກິນ. ລະຜູ້ເອີຍຜູ້ ນອນນຳດີແລກິນນ້ຳເດີ. ໂອ້ຍ ຈະມາເວົ້າເປັນຕາອີ່ຕົນແທ້ເດ້. ລູກຂໍໂທດເດີແມ່. ລະຜູ້ເອີຍຜູ້ ນອນນຳດີແລກິນນ້ຳຢາ ທາມາເດີ ບໍ່ຮູ້ຢູ່ລູກຫຼານ. ລູກແມ່ ບຸນເຮົາມີຈິງພໍ ໂອ້ຍ ທາງເຮົາ ລູກແມ່ເອີຍ ລູກແມ່. ໂອ້ ລູກເອີຍ ລູກແມ່ ແມ່ນີ້ອອກຈາກບ້ານດົນນານຫຼາຍວັນ ບໍ່ຮູ້ຈັກທາງໄປ ຈຶ່ງໄດ້ມາດຳເນີນ. ສ່ວນວ່າທາງຕົວອ້າຍຄຳພອງເພິ່ນກັບເລີຍ ໄລ່ແມ່ນີ້ອອກຈາກບ້ານລະໄດ້ດອກຄັກ ລູກເອີຍ. ນີ້ແມ່. ໂອ້ຍ ບໍ່ແຕກມາກັນເຕັມໜ້າ. ໂອ້ຍ ພີ່ນ້ອງເອີຍ ບໍ່ແຕກມາກັນເຕັມໜ້າ ທາງມານດານ້ອງແກ້ວແມ່ ນ້ອງແກ້ວແມ່. ໂອ້ ລູກ ບຸນແມ່ ແມ່ຍັງໄດ້ພໍ້ໜ້າລູກແມ່. ພີ່ນ້ອງເອີຍ ຖ້າມີນ້ອງອັນອ້າງແປງ ໂອ້ຍ ລະແມ່ກຳເອີຍ ລະມາສົງສານກັນມາລະແກ້ວ ແມ່ຂອງເຮົານ້ຳຕາຫຼັ່ງ ແມ່ເຮົາເອີຍ. ໂອ້ຍເດ້ນ້ອງ ລະເພິ່ນຊິງຊັງກັນອີຫຍັງ ຈຶ່ງໄດ້ໜີກັບຄືນມາ. ໂອ້ຍ ອ້າຍຂ້ອຍເອີຍ ຄຳສັນຍານໍແຕ່ກີ້ ບໍ່ຖິ້ມປ່ອຍກັນມານດາເດ້ນ້ອງ. ໂອ້ຍເດ້ນ້ອງ ລະສ້າງມາປາກກັນນຳດາ ຢູ່ດຽວຫຼາຍກັນນ້ອງແກ້ວ. ແມ່ດີໃຈຫຼາຍທີ່ແມ່ໄດ້ເຫັນໜ້າລູກ. ໂອ້ຍເດ້ນ້ອງ ລະກຽດຫຼາຍເດ້ ໄປນຳແກ້ວ ທາງມານດາແກ້ວອີ່ແມ່ ນ້ອງແກ້ວແມ່ ລະສົງສານອ້າຍນໍແທ້ໆ ມານດາໄທ ອີ່ແມ່ຮຽມ. ໂອ້ຍເດ້ແມ່ເອີ ເອົາລະ ພູທອນເອີຍ ເຈົ້າແມ່ເອີຍ ເຊົາຮ້ອງເຊົາໄຫ້ສາ ພາກັນເຊັດນ້ຳຫູນ້ຳຕາສາ. ໃນເມື່ອມັນເປັນຈັ່ງຊີ້ແລ້ວ ຄັນວ່າເຈົ້າບໍ່ມີບ່ອນຢູ່ບ່ອນເຊົາ ກໍເມືອຢູ່ນຳຂ້ອຍກໍໄດ້. ແມ່ນແລ້ວແມ່ ເມືອຢູ່ກັບພູທອນເນາະແມ່. ແລ້ວເພິ່ນເປັນຜູ້ໃດກັນລູກລະ? ນີ້ແມ່ ນີ້ຄືພໍ່ເສດຖີ ທີ່ລູກໄປທຳການທຳງານນຳເພິ່ນຫັ້ນເດແມ່. ພໍ່ເສດຖີ. ແມ່ ແຕ່ດຽວນີ້ພໍ່ເສດຖີໄດ້ຮັບເອົາລູກເປັນລູກເປັນເຕົ້າຂອງເພິ່ນແລ້ວເດແມ່. ໝາຍຄວາມວ່າ ພໍ່ເສດຖີເພິ່ນຮັບເອົາເຈົ້າເປັນລູກບຸນທຳສະຕິລູກ. ແມ່ນແລ້ວແມ່. ບໍ່ເປັນຫຍັງດອກແມ່ເອີຍ ສຳລັບພູທອນນີ້ເປັນຄົນດີ ຂ້ອຍນີ້ກໍຮັກພູທອນຄືລູກຄືເຕົ້າຂອງຂ້ອຍນີ້ລະ. ທ່ານເສດຖີເອີຍ ຂອບໃຈຫຼາຍເດີທ່ານ ທີ່ຍັງອົດສາລູກຂ້ານ້ອຍມີທີ່ເພິ່ງ. ບໍ່ເປັນຫຍັງ ເປັນທັງຂ້າພໍ່ແກ້ວ ໃຫ້ທັງຂ້າຫົງອາໄສ. ໄປ. ຂ້ານ້ອຍຂໍຂອບໃຈນຳພໍ່ເສດຖີຫຼາຍໆ. ບໍ່ເປັນຫຍັງດອກ. ແມ່ເຊົາຮ້ອງເຊົາໄຫ້ກ່ອນແມ່. ໄປ ໄປກັບລູກແມ່. ພາກັນໄປຫາຊື້ເຄື່ອງບຸນ ມັນຊິຄ່ຳ ມັນຊິບໍ່ທັນຕະຫຼາດ ເມືອຢູ່ນຳຂ້ອຍພຸ້ນກໍໄດ້ເຖົ້າແມ່. ໄປ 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 ຊິຄ່ຳຊິມືດ. ພີ່ນ້ອງເອີຍ ເພິ່ນວ່າຈູໄວ້ ບອກພູທອນໄວ້ນີ້ກ່ອນ ເອົາໄປຟັງຕອນໜ້າພຸ້ນ ຊິເຫັນຮູ້ຜູ້ສູ່ແນວ. ບັດນີ້ກຳຍັງບໍ່ເລີກແລ້ວ ທັງກຳຝ່າຍໝໍຄຳຜອງ ຜູ້ຟັງເອີຍ. ນີ້ລະເນາະ ສ່ວນວ່າເມຍເຂົາປະ ໄດ້ມາອາໄສຂໍທານ ລູກຢູ່ນຳຊາວບ້ານ ແນວວ່າເປັນຄົນມາ ຄືຄາວກີ້ ກະທຳກຳກັບພໍ່ແມ່ ຜູ້ຟັງເອີຍ. ນີ້ລະເນາະ ເພິ່ນວ່າບາບນຳເຫັນ ເວນນຳພໍ້ ຄົນມານັ້ນບໍ່ຈັກ. ນະເດີ ໂຊເຊ ຄືຄົນບ້ານ ພີ່ນ້ອງເອີຍ ເດີໂຊເຊ ຄືຄົນບ້ານບໍ່ທາງກິນ ບ້ານ ນີ້ລະເນາະແມ່ນາ ຂອງເງິນຄັນບໍ່ໄດ້ຊິບໍ່ງາມແມ່ນຕົງ ລະຊີວິດເຮົາສ້າງມາອຸກຄັນອັງແຈ ຊິຍອມເອີຍຄັນລົງໂທ ນີ້ລະເນາະ ບາງຄົນເຂົາຊິທຳທານ ບາງຄົນຊິມາ ລະພີ່ນ້ອງເອີຍ ໃຫ້ທ້າວນີ້ຍົວຄັນມືຂໍ ທ້າວນີ້ຍົວຄັນມືກົ້ມປະນົມມືໃສ່ເຈົ້າແມ່. ຂໍໃຫ້ມາກັນຊ່ອຍແກ້ອວຍພອນດາວເມຍກັນ ນີ້ລະນໍຜູ້ຢູ່ໄກນໍຫຼືໄກ ໂອ້ຍ ຜູ້ຢູ່ໄກ ຜູ້ຢູ່ໄກ ທາງດາວເມຍ ທາງເຮົາ ລະແມ່ເອີຍ ຄົນລະບຸນ ໂອ້ຍ ຊົ່ວລາກຸສົນຊິນຳພາ ພາວ່າຜູ້ມາອວຍທານ ຊິທານສາວຫຼືບໍ່ ລະແມ່ເອີຍ ຊິທານສາວຫຼືບໍ່ ທານບໍ່ໄດ້ ຖ້າບໍ່ວ່າ ຖ້າບໍ່ວ່າແມ່ເອີຍ ລະຜົວຟັງເອີຍ ຂໍຄວາມເມດຕາຈາກໝູ່ເຈົ້າ ຢ່າສັ່ງຂ້າບາດດຽວ ນີ້ລະນ້ອງບາດຕາເວນສີນ້ຳຕອງ ທາງຄຳພອງຜູ້ເຄີຍ ພໍ່ແມ່ເອີຍ ບາດນີ້ກຳຂັນນຳຕົວ ເຄີຍກະທຳກັບແມ່ໄວ້ ຄຳພອງຂ້າຝາກເດີ ລະຜົວຟັງເອີຍ ຟັງສຽງດັງປອງປອງ ໂອ້ຍ ຟັງສຽງດັງປອງປອງ ເມື່ອຍລ້າ ໂອ້ຍ ສັງເກີດ ນີ້ລະນ້ອງ ຂໍໃຫ້ສັດທານັ້ນທຳທານ ຢ່ານາຍສັງດອກນາແກ້ວ ລະສາທຸເດີ ລະຜູ້ມາຜ່ານເນາະທາງທາງ ບາລະມີໃຫ້ຢູ່ສຸກ ໃຫ້ຢູ່ສຸກ ພໍ່ແມ່ເອີຍ ບາບຢ່າເຫັນແມ່ ຢ່າຕົວ ໂອ້ຍ ທາງເຈົ້າໃຫ້ຢູ່ດີ ລະສິ່ງສັກສິດໃນໂລກນີ້ ໃຫ້ມີແກ່ກັນຄົນ ໂອ້ຍ ອັນວ່າມາກັນແນວໃດ ຢ່າຊິເລືອນກັນນາ ລະນີ້ຄືຄຳອວຍພອນຕາ ຕາມຄຳພອນຜູ້ໃດ ພີ່ນ້ອງເອີຍ ຂໍກາບລົງກັນເທື່ອ ຂໍບອກໃຫ້ຢ່ານາຍສັງ ໂອ້ ແມ່ ສາທຸເດີ ຜູ້ເພິ່ນມາມື້ນີ້ໃຫ້ມີແຕ່ຄວາມສຸກ ອັນຕະລາຍທຸກຢ່າສູ່ມີມາໃກ້ ພໍ່ແມ່ເອີຍ ເວົ້າແລ້ວຄວາມເຈັບໄຂ້ບາດໄອ້ໃນໃຈ ບາບຢ່າເຫັນຢ່າຕົກ ສັດທາເຈົ້າຜູ້ເພິ່ນທາງ ຕ່າງແຕ່ຜູ້ໃຫ້ຜູ້ບໍ່ໃຫ້ເທົ່ານັ້ນລະ. ພີ່ນ້ອງເອີຍ ເວົ້າແລ້ວກໍຍັງຄິດບໍ່ໄດ້ ບໍ່ຄິດວ່າອ້າຍຄຳພອງຊິເຮັດກັບແມ່ໄດ້ປານນີ້. ເຈົ້າມັນລຶບ ລຶບໄປໃນໂຕລະ. ໄປແມ່ໄປ ໄປແມ່ໄປ. ມື້ນີ້ເບິ່ງໜ້າຕາກໍຍິ້ມແຍ້ມແຈ່ມໃສເນາະແມ່ເນາະ. ໄປຊື້ກອງບຸນແລ້ວໄປຄືວັດເພິ່ນ ເຮັດບຸນນຳມາອອກ ເຮັດບຸນນຳພໍ່ ໄປແມ່ໄປ ເຂົ້າໄປ ໄປ. ໄປເຖາະລູກຫຼານ ໄປແມ່ໄປ. ເຮົາຟ້າວໄປຊື້ກອງບຸນ ແລ້ວຟ້າວໄປເຮັດບຸນນຳນ້ອງແມ່. ສາທຸ ຜູ້ເພິ່ນໄກ ໄປໄກມາທາງນີ້ ໃຫ້ຜູ້ຂ້າຂໍກິນເຂົ້າກິນນ້ຳແດ່ ເພາະເມື່ອປະທັງນີ້ ຂ້າຄຳພອງເປັນຕາຊິອຸດົມເດ ຊິອ່ອນແຮງຕອນນີ້ ຕາຍໄປກາຍມີນ້ຳມີມື ປິດໄມ້ປິດມືບໍ່ນ້ອງ ໃຫ້ຜູ້ຂ້າກິນແດ່. ໄປແມ່ໄປ ຟ້າວໄປຊື້ກອງບຸນກອງກຸສົນ ດຽວມັນຊິຄ່ຳກ່ອນແມ່. ລູກຫຼານ ກໍຊິໄປເຮັດບຸນເຮັດທານຢູ່ແມ່ ຄົນຂໍທານມາແຕ່ທາງໃດມາດອກ. ແມ່ ອັນນັ້ນແມ່ນຄົນຂໍທານຕິແມ່? ແມ່ນລະລູກ. ປາດແມ່ ມາເບິ່ງເປັນຕາດູໂຕນແທ້ແມ່. ອັນ ດູທອງ ໄປຈັ່ງຊີ້ແມ່ວ່າ ເອົາເງິນໄປທານໃຫ້ເພິ່ນແດ່ຈັກເລັກຈັກນ້ອຍລູກຫຼານ. ໂດຍແມ່ ຄັນຊັ້ນພູທອນຈະເອົາເງິນໄປໃຫ້ແບ່ງເພິ່ນກ່ອນເດີແມ່. ຂ້ອຍເຫັນແລ້ວ ແຕ່ວ່າຂ້ອຍໄປນີ້ຂ້ອຍເຫັນແລ້ວ ຂ້ອຍເຫັນແລ້ວ ຂ້ອຍໃຫ້ໃສ່ມັນແລ້ວ. ເຈົ້າດຶງອອກມາ ຫຍັບມາພີ້ແມ່ ເຈົ້າເຫັນໜ້າມັນຈັ່ງຊີ້ ຫຍັບມາພີ້ແມ່. ເຈົ້າບໍ່ຕ້ອງໃຫ້ ບໍ່ຕ້ອງເວົ້ານຳມັນ ບໍ່ຕ້ອງໄປເວົ້ານຳມັນ. ຈະໄປໃສ່ໂຍມ. ສາທຸ ໄດ້ໄປກະແມ່ຂ້ານ້ອຍຂອງນາງ. ໂອ້ ຄິດວ່າແມ່ນຜູ້ໃດພີ່ນ້ອງ ທີ່ແທ້ແມ່ນຄຳຟອງຊັ້ນຕິ. ນີ້ຄຳຟອງ ເຈົ້າຢ່າເວົ້າຄືຄົນບໍ່ຈັກກັນຕິ. ເອົາ ລະຫວ່າງເຈົ້າກັບຂ້ອຍມັນສາຍເລືອດດຽວກັນເດ້. ເຂົ້າໃຈມັກນີ້ ເລື່ອງອີ່ຫຍັງກໍຂ້ອຍລືມນີ້ແຫຼະ ມາຖາມນີ້ ເກີດເຫດຂ່າວພີ່ນ້ອງຜູ້ພາກັນ ເລື່ອງນີ້ ເລື່ອງແມ່ໝ້າຍພາຍກຳ ເລື່ອງແມ່ໝ້າຍພາຍກຳອ້າຍ. ໂອ້ ຄິດວ່າແມ່ນຜູ້ໃດ? ເລື່ອງນີ້ແມ່ໝ້າຍພາຍກຳເດີ. ໂອ້ຍ ໄລຟ໌ສົດໃຫ້ເບິ່ງ. ແມ່ພ້ອມ ຊື່ມັນກໍເປັນຕາອີ່ຕົນເນາະ ແມ່ໝ້າຍພາຍກຳ. ຄັນຊັ້ນແມ່ຖ້າຢູ່ນີ້ກ່ອນ ດຽວລູກຈະເອົາເງິນໄປໃຫ້ເພິ່ນກ່ອນແມ່. ບໍ່ເປັນຫຍັງດອກລູກ ໄປ ໄປ. ເກືອໄກ່ໄດ້ບໍ່? ຍ່າງໄປກໍຍ່າງໄປຊິ ແຕ່ວ່າກໍປ້ອນເງິນລົງໄປ. ສາ ຄັນ ຊັ້ນລູກຈະເອົາເງິນໄປໃຫ້ເພິ່ນກ່ອນເດີແມ່. ໂອ້ຍ ໄວມາກ ເພິ່ນນະໄປເວົ້າໂຊດ. ໂອ້ຍ ຄິດວ່າແມ່ນຜູ້ໃດ? ແມ່ນອ້າຍຄຳຟອງຊັ້ນຕິ. ອ້າຍຟອງ ອ້າຍດີເດີແມ່ເດີ. ຈັກໜ່ອຍຄູຊິເອົາເງິນເອົາຄຳນີ້ໄປໃຫ້ເຂົາ ຈະຄ່ອຍເດີນທາງອອກໄປຕໍ່ແມ່. ຈະໄປຍ່າງມາຮອດ ຄິດວ່າແມ່ນຜູ້ໃດ? ໄອ້ພອນ ເຈົ້າກໍເງີຍໜ້າຂຶ້ນມາເບິ່ງຄັກໆເບິ່ງ. ເປັນຫຍັງອ້າຍຈຶ່ງມານັ່ງຂໍທານຢູ່ນີ້ເນາະ? ໃສ ໃສວ່າອ້າຍມີລູກມີເມຍ ເປັນຄົນຮັ່ງຕາມີ. ເປັນຫຍັງເມຍເຈົ້າຈຶ່ງປ່ອຍເຈົ້າມາຂໍທານກິນນຳໄທບ້ານໄທເມືອງຈັ່ງຊີ້ເນາະ? ມັນຊິວ່າ ມາເດີ ຄັນຊັ້ນແມ່ ແມ່ຖ້າຢູ່ນີ້ເດີແມ່ ດຽວລູກຈະເອົາເງິນໄປໃຫ້ເພິ່ນກ່ອນແມ່. ໄປຊະລູກໄປ. ໃຫ້ຜູ້ຂ້າຂໍທານ ມີເຂົ້າມີນ້ຳໄປ. ນີ້ ໄອ້ຟອງ ເງີຍໜ້າຂຶ້ນມາເບິ່ງກ່ອນ ໄອ້ຟອງ. ແມ່ນອ້າຍມານັ່ງຂໍທານຫຍັງຢູ່ນີ້ ຮະ? ໂອ້ ນີ້ ໃສວ່າອ້າຍຟອງມີລູກມີເມຍເປັນຄົນລ່ຳຄົນລວຍ ເປັນຫຍັງອ້າຍຟອງຄືມານັ່ງຂໍທານຈັ່ງຊີ້? ນີ້ ໄອ້ຟອງ ເປັນຫຍັງຈຶ່ງມານັ່ງຂໍທານຈັ່ງຊີ້ ຮະ? ໃສວ່າເຈົ້າເປັນຄົນລ່ຳຄົນລວຍ ວ່າມີລູກເມຍເປັນຄົນລ່ຳຄົນລວຍ ເປັນຫຍັງຄືມາຕົກລະກຳລຳບາກຈັ່ງຊີ້ ຮະ? ນີ້ ໄອ້ຟອງ ນີ້ໄອ້ພອງ ໃສວ່າເຈົ້າເປັນຄົນລ່ຳຄົນລວຍ ໂອ້ ເປັນຫຍັງຄືມານັ່ງຂໍທານຈັ່ງຊີ້ ກິນນຳຊາວບ້ານຊາວເມືອງເຂົາ ຮະ? ແມ່ພູ ອ້າຍບໍ່ຢາກເວົ້າເຈົ້າກັບຂ້າ ແມ່ພູຊິໄປຈັ່ງໃດມາຈັ່ງໃດ ຈັ່ງໃດ ເຫັນແມ່ເຮົາໄປ ຮະ? ແມ່ເຮົາໄປໃສ? ອ້າຍຍັງຊິມາກ້າຖາມອີກຕິວ່າແມ່ເຮົາໄປໃສ? ຮະ? ອ້າຍຮູ້ຢູ່ວ່າ ຮະ? ບໍ່ແລ້ວ ເວົ້າມັນຕ້ອງລົງໄມ້ລົງມືເດ້. ໃສ? ໃສ? ມຶງເອີ້ນໃຜເປັນແມ່? ໃສ? ມຶງເອີ້ນໃຜເປັນແມ່? ຮະ? ຮະ? ນີ້ ອ້າຍເຄີຍໃຫ້ຄຳໝັ້ນສັນຍາກັບໝູ່ພອນຄົນນີ້ວ່າ ຊິເບິ່ງແຍງດູແລແມ່ໃຫ້ດີ ແຕ່ອ້າຍຄຳຜອງ ເປັນຫຍັງຄືໄລ່ແມ່ໜີໄປ? ເປັນຫຍັງອ້າຍຄຳຜອງ ຄືໄລ່ແມ່ໜີລົງເຮືອນຈັ່ງຊີ້ ຮະ? ແມ່ພູ ອ້າຍຮູ້ສຶກຜິດແລ້ວ. ໂອ້ຍ ຍາມໄດ້ຟັງນ້ອງເວົ້າ ອົກເອີຍ ເມື່ອໄດ້ຟັງນ້ອງເວົ້າ ສັງເອົາອາໃຈ ນີ້ລະນ້ອງ 80 ປາຍກະຍອມທຸກສາລະບົນ ລະກະມາເອີຍ ທາງບໍ່ດີກະຄືອ້າຍ. ອ້າຍຮູ້ຫຼືບໍ່ວ່າອ້າຍບໍ່ດີ? ຮະ? ນ້ອງພີ່ເອີຍ ເຖິງແມ່ນຕາຍກະຍອມໄດ້ ຕາມບອກໃສອ້າຍບໍ່ວ່າ. ອ້າຍກໍ ອ້າຍມັນກໍສົມຄວນຕາຍ ແຕ່ແມ່ຂອງອ້າຍ ແມ່ກໍຍັງເຮັດໄດ້ ຮະ? ລະນ້ອງພີ່ເອີຍ ຂໍແຕ່ເຫັນຄັນເມຍເຈົ້າ ໂອ້ຍ ທາງອ້າຍກະແມ່ນ. ອ້າຍຄຳຜອງຍັງຢາກເຫັນແມ່ຊັ້ນຕິ? ລະກະມາເອີຍຄຳ ໂອ້ຍ ຄຳສັນຍາສາບານຕັ້ງແຕ່ກີ້ ຊິລ້ຽງແມ່ກັນມາ. ອ້າຍຍັງຈຳຄຳໝັ້ນສັນຍາຢູ່ຕິ? ແຕ່ເປັນຫຍັງອ້າຍຄືບໍ່ເຮັດຕາມຄຳໝັ້ນສັນຍາລະອ້າຍ? ຮະ? ລະຜົວເອີຍຜົວ ບາດນີ້ປາກັນນາ ໂອ້ຍ ພໍ່ເອີຍ ບາດນີ້ປາກັນນາໄດ້ ໂອ້ຍ ລະມາບໍ່ມີເຈົ້າ. ອ້າຍກໍບໍ່ ອ້າຍຮູ້ຢູ່ບໍ່ວ່າ ນັບຕັ້ງແຕ່ອ້າຍໄລ່ແມ່ໜີລົງເຮືອນໄປ ແມ່ຕ້ອງຕົກອັບກັບລຳບາກ. ເອີຍ ຄຳໃຫ້ພີ່ຂໍກັນບໍ່ນ້ອງ ຂໍ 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 ນ້ອງພີ່ເອີຍ ມັນຊິທຳໝູ່ນີ້ມັນກະຖືກ ແມ່ນມັນມີຈັງຫວະ ຈັງຫວະໂສກ ໃຫ້ມັນຈັກວ່າມັນຕົກແລ້ວ ເຮົາຈະຄ່ອຍເຂົ້າໂບດ ໄປທາງຈັງຫວະໂສກນີ້ ມີສາລະວົນເນາະ ເຫັນບໍ່ວ່າ ມັນຕ້ອງມີ ໃຫ້ພີ່ຂໍກັນນ້ອງ ໃຫ້ຜູ້ຢ່າອາຍດາ ແມ່ນ. ລະຜົວເອີຍຜົວ ໃຫ້ພີ່ຂໍກັນນຳນ້ອງ ຂໍ ກູຂໍ ກູຈະຕີເຂົ້າຫົວ ຮະ? ລະຄຳເອີຍຄຳ ໃຫ້ພີ່ຂໍກັນບໍ່ນ້ອງ ຖ້າຄຳຂອງອ້າຍກົມໃສ ກົມໃສ ນ້ອງພີ່ເອີຍ ຂ້າກະຕາຍຂາຍກະໄດ້ ໄປພໍອ້າຍບໍ່ວ່າ ລະນ້ອງພີ່ເອີຍ ຢາກເຫັນເມຍອີກຄັ້ງ ຢາກລະ ໂອ້ຍ ສັງກະ ລະຄຳມາເອີຍຄຳ ເຖິງສິຕາຍພີ່ກະຍອມ ຢ່ານາຍສັງກໍຄືນ້ອງ ລະໃຫ້ພີ່ຂໍກັນພ້ອມເຈົ້າພໍ່ເອີຍ. ຄຳຜອງ ມຶງຊິຂໍຫຍັງອີກຫະ? ຂໍຕີນມັນບໍ່ຄຳຜອງ? ລະພໍ່ເອີຍຜູ້ໃຫຍ່ ນ້ອງພີ່ເອີຍ ຊິລາມາອ້າຍພໍ່ ພຽງແຕ່ເຫັນຄັນແດ່ ຊິຕາຍເປັນກະແມ່ນ. ນ້ອງພີ່ ຜູ້ຊິລາອ້າຍຄັນບໍ່ມາ ອ້າຍບໍ່ວ່າ ເຮັດພີ່ຂໍແດ່ ໃຫ້ຂໍເຫັນໜ້າຄັນມັນໄດ້. ແມ່ມັນຊິເຂົ້າໄປເອງ ມັນສາຍເກີນໄປແລ້ວ ນີ້ມັນສາຍເກີນໄປເດ້ ຄຳຜອງ. ນີ້ຄຳຜອງ ມັນສາຍເກີນໄປເດ້ ທີ່ຄຳຜອງຈະເຫັນໜ້າແມ່. ນ້ອງດາ ອ້າຍຮູ້ສຶກໂຕວ່າອ້າຍເປັນຄົນຊົ່ວ ແມ່ອອກມາແລ້ວ ອ້າຍຮູ້ສຶກວ່າອ້າຍເປັນຄົນຊົ່ວ ແຕ່ວ່ານັບແຕ່ນີ້ຕໍ່ໄປ ຂໍໃຫ້ອ້າຍພຽງໄດ້ເຫັນໜ້າແມ່ ອ້າຍກໍຈະເອົາຊີວິດອິນຊີຂອງອ້າຍນີ້ໄປຕາຍເອົາດາບໜ້າ. ຜູ້ເອງຜູ້ລູກນະ ໂດຍແມ່. ສຽງພໍ່ ເອົາເງິນໄປໃຫ້ຂໍທານລະຕິລູກ. ແມ່ ບອກ ແມ່ ສຽງແມ່ຕື່ນ ແມ່ ມັນສຽງແມ່ຕື່ນ ແມ່. ແມ່ ຄຳຜອງ ຄຳຜອງອີ່ຫຼີຕິລູກຫຼ້າ. ແມ່ ແມ່ກັບມາພີ້ກ່ອນແມ່ ບໍ່ຕ້ອງໄປວົນນຳອ້າຍຄຳຜອງດອກແມ່. ພູ ພໍ່ ເປັນຫຍັງລູກຈຶ່ງມາໃນສະພາບນີ້ລູກ? ເປັນຈັ່ງໃດ ເສື້ອຜ້າອາພອນກໍຂາດເບິດສຸອັນສຸດ ເປັນຫຍັງລູກຈຶ່ງນັ່ງມາຂໍທານກິນຈັ່ງຊີ້ລູກຫຼ້າ? ໂອ້ຍ ພໍແຕ່ເຫັນນ້ອງເຫັນໜ້າ ໂອ້ ໂອ້ຍ ພໍແຕ່ເຫັນໄປເຫັນໜ້າ ໂອ້ຍ ມານດາຜູ້ເປັນແມ່. ເປັນຫຍັງ ລະແມ່ເອີຍ ທ້າວນີ້ນ້ອງ ບໍ່ຄິດເລີຍວ່າຊິເຫັນຂະໜາດດອກ ໂອ້ຍ ທາງທ້າວໄດ້ເມືອ. ແມ່ຄິດວ່າພໍ່ມີຄວາມສຸກ ເປັນຫຍັງພໍ່ຈຶ່ງມານັ່ງຂໍທານກິນຈັ່ງຊີ້ລູກຫຼ້າ? ລະແມ່ເອີຍ ສ່ວນວ່າສີຂາວ ເປັນຫຍັງໄປທາງ ແລະຖິ້ມພໍ່ ກາສີຖິ້ມແລ້ວຕິລູກຫຼ້າ? ໂອ້ຍ ສ່ວນລະກາສີມີຜົວສອງ ສີ່ຜົວເມຍ ດຽວນີ້ ແມ່ເຄີຍບອກ ແມ່ເຄີຍບອກເຈົ້າຢູ່ເດ້ລູກຫຼ້າພໍ່. ນີ້ລະເນາະ ຍ້ອນບໍ່ຟັງຄວາມໃຜ ແມ້ແຕ່ແມ່ເຄີຍຈາເປັນ ໂອ້ຍ ຄຳນີ້ແມ່ເວົ້າ ລະແມ່ເອີຍ ໄທທ້າວຢູ່ກັນມື້ນ້ອງ ຂໍກັບແມ່ພັນເທື່ອ ແມ່ກໍສູ້ຄົນລະບາດ. ເຈົ້າ ທ້າວສີອວຍ ລະແມ່ເອີຍ ກາບສາມທີ ຕົວບຸນຄຸນ ອີແມ່ຜູ້ເອີຍ. ລູກຊິໄປທາງໃດລູກລະ? ລະແມ່ຄຳເອີຍ ພ້ອມນີ້ຂໍແຕ່ພຽງນ້ອຍເຫັນ ໂອ້ຍແມ່ເອີຍ ພ້ອມນີ້ຂໍແຕ່ພຽງນ້ອຍເຫັນ ທາງມານດາທ້າວກະສູ ທ້າວກະສູ ໂອ້ຍນ້ອງພີ່ເອີຍ ຝາກແດ່ເດີ ຝາກເອັນຊີກັນແດ່ ໂອ້ຍທາງອ້າຍຊິລາ. ອ້າຍກໍພໍຊິໄປທາງໃດ ອ້າຍກໍໄປເລີຍ ແມ່ມາພີ້ແມ່. ລູກລະ ລະແມ່ເອີຍ ອັນບຸນອາຄຸນແມ່ດີ ທ້າວນີ້ຈຶ່ງບໍ່ລືມ ລະລາຄົນເດີ ທັນສາຍໃຈ. ຄຳພົງຊິໄປໃສ ຊິຫາໄດ້ ໂອ້ຍ ນີ້ແລ້ວນ້ອງ ໃຫ້ແມ່ມີຄວາມສຸກດົນ ເຖິງວ່າພໍ່ອາດຊິກາຍເປັນຄົນຈົນ ຢ່າວົນ ພໍ່ ລູກຊິໄປ ໂອ້ຍແມ່ເອີຍ ແມ່ຍົກມືຂຶ້ນທັນເດືອງ ເອີ້ນສາລາຄັນແມ່ ລູກຊາຍເຈົ້າຊິສັ່ງ ໂອ້ຍ ແມ່ ແມ່ ມື້ນີ້ພໍ່ດີໃຈນຳ ຂໍແຕ່ພຽງມາເຫັນໜ້າ ມານດາຜູ້ເປັນແມ່ ສ່ຳນີ້ພໍ່ກໍດີໃຈແລ້ວ ນີ້ຜູ້ທອງ ໃຫ້ອ້າຍຝາກແມ່ນີ້ນະ ອ້າຍຂໍເອົາຊີວິດອິນຊີອາ. ດຽວຄຳພອງຊິລ້ຽງເບິ່ງແຍງແມ່ເອງດອກ ອ້າຍຄຳພອງ. ແມ່ກູຊິລ້ຽງເອງດອກຄຳພອງ. ມຶງຊິໄປຕາຍໃສ ມຶງໄປເລີຍ. ພອງໄປກ່ອນ. ແມ່ ແມ່ຊິມາດຶງພອງໄວ້ເອງ. ພໍ່ ແມ່ຢູ່ຂ້າງນອກ. ລູກຊິໄປທາງໃດ? ໃນເມື່ອວ່າກາສີເຂົາກັນໃຫ້ລູກໜີຈາກບ້ານແລ້ວລູກນະ. ແມ່ ມາວົນນຳພໍ່ຄົນຊົ່ວຊ້າສາມັນ ພອງວ່າແມ່ບໍ່ໜ້າເຮັດແບບນີ້ນະແມ່ນະ. ແມ່ ທຸກສິ່ງທຸກຢ່າງນ້ອງເວົ້າມາ ມັນກໍເປັນຄວາມທີ່ເຂົາເວົ້າເປັນຄວາມຈິງແມ່. ແມ່ເຊັດນ້ຳຫູນ້ຳຕາ ແມ່ຢ່າຮ້ອງຢ່າໄຫ້ ຢ່າເສຍເອົານ້ຳຕາມາເສຍ. ຊິໄປໃສນໍ ອອນເຖົ້າ ມານດາຕີສີດຽວ. ແມ່ ປ່ອຍພໍ່ໄປຕາຍເອົາລາບໜ້າເຖີ. ພອງອີກຕິແມ່. ຄຳພອງເຮັດກັບແມ່ຂະໜາດນີ້ແລ້ວແມ່. ລູກຫຼານ ແມ່ ມັນເປັນຄວາມຈິງຄືຈັ່ງນ້ອງວ່າ ປ່ອຍພອງໄປຊະນະແມ່ນະ. ໂອ້ຍເດ້ເນາະ ລະແມ່ບໍ່ເຊື່ອຄັນສັ່ງວ່າ ລູກແມ່ເອີຍ ດອກພໍເນາະ. ຕາແພງເອີຍແພງ ເປັນຈັ່ງໃດກໍຕາມແລ້ວ ທຳມະດາ ແມ່ບໍ່ວ່າລູກຫຼານເອີຍ. ລະຜູ້ເອີຍຜູ້ ໃຫ້ຟັງແລ້ວແມ່ກ່ອນນາ ໂອ້ຍເທີຍນ້ອຍລູກແມ່. ແມ່ບໍ່ຄິດບໍ່ ອ້າຍຄຳພອງເຮັດກັບແມ່ໄດ້ຂະໜາດນີ້ ແມ່ຍັງຈະໃຫ້ອະໄພຊັ້ນບໍ່? ລະແພງເອີຍແພງ ລະຂ້າສັ່ງກັນ ໃຫ້ເຈົ້າຂ້າແມ່ເທີຍ. ແມ່ ຢ່າເວົ້າແບບນີ້ ແມ່ຢ່າເວົ້າຈັ່ງຊັ້ນແມ່. ຜູ້ແມ່ແມ່ ໃຫ້ຟັງແມ່ນໍ ຈາກໄປລູກເອີຍ. ໂອ້ຍເດ້ເນາະ ລູກທັງສອງແມ່ພຽງໃຫ້ຕັ້ງຕາເນາະສອງເບື້ອງ. ແມ່ຢ່າໄປໜຽວໄປຜູ້ກັບຕອນແມ່ ທີ່ເຂົາຊິລັງກຽດພໍ່ແມ່ກັບເປັນຄົນດີເຂົ້າມາ. ລະຜູ້ເອີຍຜູ້ ໃຫ້ອະໄພໄວ້ທັງອ້າຍ ຄຳພອງສາສະໜອງລູກເອີຍ. ຕາແພງເອີຍແພງ ລູກຊາຍກໍແມ່ຮັກແພງ ລູກຊາຍນ້ອຍອີ່ແມ່ແພງ. ລູກແມ່ ຜູ້ເອີຍຜູ້ ລູກແມ່. ຂ້າຊິສິງສັງອາຍໃຫ້ເຈົ້າຂ້າແມ່ຕັ້ງສະຕິເອົາໃຫ້ສິ້ນສຸດ. ແມ່ ລູກເຮັດບໍ່ໄດ້ດອກແມ່. ສ່ວນວ່າພໍ່ທອນກັບອ້າຍກັບພວກນີ້ ສອງຄົນເຮົາມັນຕັດກັນບໍ່ຂາດດອກແມ່. ລູກຊາຍຂອງແມ່ເຫັນຮູ້ ລູກຊາຍພາແມ່ຮັກແລ້ວບໍ່ມີສິດປ່ຽນແປງ. ເຖິງຊິຊົ່ວກໍເປັນອັນເຈົ້າຢ່ານາຍສັກເທົ່າ. ລູກແມ່ ຄັນແມ່ເວົ້າຈັ່ງຊັ້ນ ໄປເອົານ້ຳໝູສັວມາແດ່ ມີອ້າຍຂອງພໍ່ ລະແມ່ນີ້ບໍ່ເຄີຍຊິງສັງບາ ອ້າຍຂອງພໍ່ ລູກຜູ້ຂອງລະຄົນ. ນ້ອງຂໍໂທດແມ່ຫຼາຍເດີ. ທຳຜິດກໍຕ້ອງສາ ແມ່ອະໄພໃຫ້ສູ່ເລື່ອງ ບໍ່ມີຫຍັງຊິປ່ຽນແປງລູກຫຼານ. ທີ່ບອກເພິ່ນວ່າ ຍິງຢູ່ໃນໂລກນີ້ຊິມີແມ່ພຽງຄົນດຽວ ແມ່ນັ້ນຄືຖະໜອມຮັກ ບໍ່ໄດ້ບຸນຕາ ອັນບຸນຄຸນບັນດາເຈົ້າ ຕັ້ງເທື່ອໄດ້ລ້ຽງຫຼານຜູ້ເອງ. ລູກອ້າຍ ອ້າຍຂໍໂທດນະ ສິ່ງທີ່ມາຖືວ່າກຳ ຖ້າກະຕາຍອ້າຍເນາະ. ອ້າຍຢ່າເຮັດຈັ່ງຊັ້ນອ້າຍ ສິ່ງທີ່ນ້ອງເວົ້າໄປທຸກສິ່ງຢ່າງ ນ້ອງກໍຂໍໂທດເດີອ້າຍ. ຄຳພອງ ຄັນວ່າຜິດພາດທາງໃຫ້ເຈົ້າຖືເປັນບົດຮຽນເດີເດີ. ແມ່ນີ້ເພິ່ງແຕ່ລຳພັງລູກບໍ່ມີວັນ ເຈົ້ານັ້ນເຫຼືອພຽງແຕ່ສອງອ້າຍນ້ອງເທົ່ານັ້ນ. ຖ້າພວກເຈົ້າບໍ່ຮັກແພງກັນ ແມ່ນຜູ້ໃດລະຊິມາຮັກມາແພງແມ່? ເອົາເຖາະອ້າຍ ເຈັບນຳຫູນຳຕາເຖາະອ້າຍ. ນີ້ແມ່ ດຽວໝູ່ລູກທັງສອງຄົນ ນັບແຕ່ມື້ນີ້ເປັນຕົ້ນໄປ ພວກລູກສອງຄົນຊິເບິ່ງແຍງແມ່ເອງດອກແມ່. ແມ່ ຄັນນ້ອງຂໍໃຫ້ອະໄພພອງຈັ່ງຊີ້ ພອງນີ້ກໍດີໃຈ. ແຕ່ນີ້ຕົ້ນໄປພອງຊິບໍ່ເປັນຄົນ ເອເດ ເອ ຊິຟັງຄວາມແມ່ ດີລະລູກ ສິ່ງທີ່ຈັບໃຈອີ່ຫຼີ ຜູ້ໄລຟ໌ສົດ ຜູ້ໄລຟ໌ສົດກໍເຫື່ອແຕກເຫື່ອແຕກ ບໍ່ມີແຕ່ເຫື່ອ ຮອດຫຼາຍ. ຂອບໃຈເດີອາຈານທີ່ເຂົ້າຊົມ ອາຈານຄິດຮອດເດີ. ເພື່ອສົ່ງດວງວິນຍານຂອງພໍ່ກັບນ້ອງໄປສູ່ສຸຄະຕິລະ. ໂອ້ ຄັນວ່າລູກຄິດໄດ້ທາງແມ່ກໍດີໃຈ ແມ່ນບໍ່ພໍ່? ໂດຍແມ່. ໄປແມ່ໄປ. ໄປຕອງ ມື້ນີ້ເຮົາມາກຽມໄປຫາຊື້ເຄື່ອງຂອງຈັດ ເພື່ອຈະໃຫ້ອ້າຍເຈົ້ານະເຂົ້າບວດເຖາະລູກຫຼານໄປ. ຊ້ອມມື້ທີສອງອາຈານ ປີນີ້ຊິຊ້ອມສາມເລື່ອງ ຈັ່ງວ່າມີງານເຂົ້າມາ ທາບທາມໄວ້ແລ້ວ. ອອກພັນສານີ້ຊິໄດ້ບໍ່ຈັກ ຈັກສອງສາມງານ ກໍໄດ້ຊ້ອມໄວ້ ບຶກບືນສູ້ເອົາແຫຼະ ສາມງານ. ເລື່ອງນີ້ມ່ວນເດ້ ຟັງແຕ່ຊື່ກໍຍັງເປັນຕາຢ້ານ. ຊື່ຫຍັງເກາະ? ຊື່ນີ້ລືມ. ເລື່ອງນີ້ເລື່ອງແມ່ໝ້າຍພາຍກຳ ແມ່ໝ້າຍພາຍກຳເລື່ອງນີ້. ແຕ່ວ່າເລື່ອງຕໍ່ໄປຈະຊິແມ່ນເລື່ອງອີ່ສັງເດ ຈະຊິບອກຕື່ມນີ້ເດີ ຊິໄລຟ໌ສົດໃຫ້ແຕ່ລະມື້ໃຫ້ເບິ່ງ. ຊ້ອມໄວ້ ບໍ່ທັນໄດ້ເຂົ້າດົນຕີດອກ ພຸ້ນລະ ຮູ້ຈັກວ່າໂອເຄກໍຈັ່ງຊິເອົາດົນຕີເຂົ້າມາ. ພັກຜ່ອນບໍ່? ໂອ້ ໃຫ້ມີນ້ຳຕາອີ່ຫຼີວະນີ້ ສົມເງິນຈ້າງອີ່ຫຼີເນາະ. ພັກຜ່ອນກ່ອນບໍ? ພັກຜ່ອນ ພັກຜ່ອນ. ຂອບໃຈເດີ ຂອບໃຈເດີອາຈານເດີ. ບາຍບາຍ ບາຍບາຍ. ມື້ອື່ນຊິໄລຟ໌ໃຫ້ເບິ່ງ. ມື້ນີ້ຄ່ຳແລ້ວ. ຂອບໃຈຫຼາຍໆ. ບາຍບາຍ. ຄິດຮອດເດີທຸກຄົນທີ່ເຂົ້າຊົມ. ຂອບໃຈຫຼາຍໆ.